ະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເດີນທາງໄປແຂວງໄຊສົມບູນ, ໜຶ່ງໃນແຂວງທີ່ມີຄວາມສວຍງາມທີ່ສຸດໃນປະເທດລາວເນາະ. ມື້ນີ້ໂຕ້ Just Go Out ຊິພາໄປຜະຈົນໄພເນາະ, ໄປຫຼິ້ນໄປທ່ຽວ, ໄປລຸຍນ້ຳ, ໄປລຸຍຕົມ ແລ້ວກໍຂຶ້ນພູເຂົາເນາະ, ແລ້ວກໍພ້ອມລົດເທ່ໆຄັນນີ້ເນາະ, Toyota Land Cruiser 76 ຄັນນີ້ເນາະທຸກຄົນ. ພ້ອມແລ້ວ ເຮົາໄປລຸຍກັນເລີຍທຸກຄົນ. ທຸກຄົນ, ກ່ອນທີ່ເຮົາຈະອອກທຣິບ ເຮົາກໍໄດ້ເອົາລົດ Land Cruiser 76 ຄັນນີ້ໄປລອງຂັບເບິ່ງ ວ່າຊິລຸຍໄດ້ສ່ຳໃດ. ລົງລຸຍນ້ຳຫີນຂະໜາດແບບຊິວໆ, ໄປລຸຍນ້ຳຫຸ່ມກໍແບບສະບາຍ. ສຸດທ້າຍກໍເອົາໄປປີນພູ, ໄຕ່ຫີນ, ລຸຍຕົມແບບສຸດຫວ່ຽງນຳພູເຂົາຄວາຍ. ເຫັນສ່ຳນີ້ກໍຖືວ່າອອກທຣິບໄດ້ຢ່າງໝັ້ນໃຈແລ້ວ. ໃນການເດີນທາງຂອງພວກເຮົາໃນມື້ນີ້ຈະໃຊ້ເວລາຢູ່ປະມານ 6 ຫາ 7 ຊົ່ວໂມງນະທຸກຄົນ. ໄລຍະທາງຈາກນະຄອນຫຼວງວຽງຈັນໄປໄຊສົມບູນນີ້ຈະຢູ່ປະມານ 220 ກວ່າກິໂລແມັດ. ເຮົາກໍຊິໄດ້ນັ່ງກັນຍາວເຕີບ. ດີແຕ່ວ່າລົດຄັນນີ້ນີ້ມີເບາະໃຫຍ່ເນາະ, ແບບວ່ານັ່ງສະບາຍ, ມີພວງມາໄລພາວເວີ. ເວລາມີຂຸມບ່ອນຍາກໆນີ້ ມັນກໍຊິເຮັດໃຫ້ເຮົາຂັບສະບາຍຂຶ້ນວ່າຊັ້ນຊະ. ແລ້ວແອກໍເຢັນດີເນາະ, ຄວາມໄກບໍ່ເປັນອຸປະສັກ ສ່ຳຊິໄປເນາະ. ເວົ້າແລ້ວກໍ let's go ເລີຍທຸກຄົນ. ແລ້ວທຸກຄົນຮູ້ບໍ່ວ່າເປັນຫຍັງພວກເຮົາຈຶ່ງເລືອກໄປທ່ຽວໃນລະດູຝົນ? ເຫດຜົນງ່າຍໆເລີຍທຸກຄົນ, ຄືວ່າລະດູຝົນນີ້ມັນເປັນລະດູທີ່ແບບວ່າທຳມະຊາດສ້າງຄວາມຂຽວສົດງົດງາມເນາະ, ໃຫ້ອາກາດບໍລິສຸດເຕັມທີ່. ຝົນຕົກມານີ້ຊຸ່ມຊື່ນນະ, ມັນຈະມາກັບຄວາມທ້າທາຍສະເໝີ, ພວກຕົມໄດ້ລຸຍເຕັມທີ່. ຕອນນີ້ພວກເຮົາກໍເດີນທາງມາຮອດສາມແຍກທ່າບົກແລ້ວເນາະ, ເຮົາຂີ່ເຂົ້າມາໜ້ອຍໜຶ່ງລະ. ດຽວຂີ່ໄປອີກໜ້ອຍໜຶ່ງນີ້ກໍຊິມີແຕ່ ເອີ້ນວ່າເລີ່ມມີທາງວິບາກ, ເລີ່ມມີອອຟໂຣດໜ້ອຍໆ ເພື່ອໃຫ້ເຮົາໄດ້ແບບມາລຸຍແດ່ຊີ້ນະ, ເພາະວ່າມັນເປັນສີສັນຂອງການເດີນທາງ. ເມື່ອກີ້ນີ້ເຮົາກະໄດ້ໄປແວ່ນ້ຳຫ້ວຍມາເນາະທຸກຄົນ, ເປັນນ້ຳຫ້ວຍນ້ອຍໆ ບໍ່ໄດ້ໃຫຍ່ຫຼາຍ, ແຕ່ເຮົາກະໄດ້ຖ່າຍຮູບຢູ່ຫັ້ນເຕີບ. ຕອນນີ້ເຮົາຕ້ອງໄດ້ທຳເວລາແລ້ວເນາະບັດນີ້, ເພາະວ່າໄລຍະທາງມັນຍັງໄກເຕີບຊີ້ນະ, ແຕ່ວ່າເຮົາຕ້ອງໄດ້ຂີ່ດ້ວຍຄວາມລະມັດລະວັງເນາະທຸກຄົນ, ຂັບໃຫ້ພໍປະມານເນາະ, ບໍ່ໄວຫຼາຍ ແລ້ວກະບໍ່ຊ້າຫຼາຍເນາະ ເພື່ອຄວາມປອດໄພ. ແຕ່ວ່າລົດເຮົາກະມີລະບົບ ABS ເນາະທຸກຄົນ, ເປັນລະບົບລັອກລໍ້, ສົມມຸດວ່າຖ້າວ່າເກີດເຫດສຸດວິໄສ ເບຣກກະທັນຫັນຊີ້ ມັນກະຊິຊ່ວຍໃຫ້ເຮົາໄດ້ບັງຄັບເພື່ອຫຼີກລ່ຽງການເກີດອຸບັດຕິເຫດໄດ້ດີຂຶ້ນເນາະ. ແລະອີກຢ່າງໜຶ່ງຄືລົດຄັນນີ້ມີລະບົບແອແບັກຄູ່ເນາະ, ເຖິງວ່າເກີດອຸບັດຕິເຫດນີ້ ໂດຍສະເພາະແມ່ນພວງມາໄລໂຕນີ້ນະ ມັນຈະຍຸບລົງ ລະແອແບັກມັນຊິເດ້ງຂຶ້ນມາ ລະເຮັດໃຫ້ ເອີ້ນວ່າມີຜົນກະທົບຕໍ່ຜູ້ຂັບຂີ່ຫັ້ນ ຖືວ່າໄດ້ໜ້ອຍ, ແຕ່ວ່າມັນຈະເປັນຈຸດດີເລີຍເນາະ. ຂຶ້ນໄປເທິງສຸດໆເລີຍເນາະ. ແນ່ນອນວ່າເສັ້ນທາງໃນລະດູຝົນຂອງບ້ານເຮົາມີຄວາມທ້າທາຍເປັນທີ່ສຸດ, ແຕ່ເວລາເຮົາຂັບລົດທີ່ເໝາະສົມແບບ Land Cruiser 76 ມາລຸຍແບບນີ້ ພັດວ່າກາຍເປັນຂີ່ລົດມ່ວນກວ່າເກົ່າເອົາຊື່ໆ. ສຸດທ້າຍເຮົາກໍມາຮອດໄຊສົມບູນແລ້ວທຸກຄົນ, ໃຊ້ເວລາດົນເຕີບ, ມາເບິ່ງວິວນຳກັນເລີຍທຸກຄົນ, ໂຄດດີ. ຢາກໃຫ້ທຸກຄົນມາເບິ່ງນຳກັນເດ້ເນາະ. ມື້ນີ້ເຮົາກໍຊິມາຕັ້ງແຄມແຖວໆນີ້ແຫຼະເນາະ. ດຽວເຮົາຊິຊອກບ່ອນຕັ້ງແຄມກ່ອນ, ແລ້ວຊິມານັ່ງຊົມວິວ, ດຽວໄປເບິ່ງນຳກັນ. ຫຼັງຈາກເມື່ອຍຈາກການລຸຍມາໝົດມື້, ການທີ່ໄດ້ມາຕັ້ງແຄມທ່າມກາງອາຍເຢັນທຳມະຊາດ ແລະ ສຽງຝົນທີ່ຕົກກະທົບກັບເຕັນອ່ອນໆ, ມັນຄືຊ່ວງເວລາພັກຜ່ອນທີ່ແສນວິເສດເກີນທີ່ຈະບັນຍາຍ. ລະດູຝົນອາດຈະມາດ້ວຍຄວາມປຽກປ່ອຍ, ແຕ່ມັນກໍນຳມາດ້ວຍຄວາມງຽບສະຫງົບ, ຄວາມເປັນສ່ວນໂຕ ແລະ ໂອກາດທີ່ເຮົາຈະໄດ້ຢູ່ກັບທຳມະຊາດຢ່າງເຕັມທີ່. ການທີ່ເຮົາໄດ້ຈິບກາເຟອຸ່ນໆ ທ່າມກາງບັນຍາກາດເຢັນໆ ພ້ອມກັບທຳມະຊາດງາມໆຢູ່ຕໍ່ໜ້າ, ມັນສ້າງຄວາມອົບອຸ່ນ ແລະ ຄວາມຜ່ອນຄາຍທີ່ຫາໃສບໍ່ໄດ້ອີກແລ້ວ. ເຫັນໝອກຈາງໆທີ່ມັນລອຍອ້ອມປົກຄຸມຍອດພູ ສ້າງບັນຍາກາດລຶກລັບທີ່ໜ້າຄົ້ນຫາ, ປານກັບວ່າເຮົາກຳລັງຜະຈົນໄພຢູ່ດິນແດນແຫ່ງເທບນິຍາຍໂລດ. ຕະຫຼອດການເດີນທາງມາໄຊສົມບູນ, ມັນເປັນຫຼາຍກວ່າແຄ່ການຂັບລົດ, ແຕ່ມັນຄືການເປີດປະສົບການໃໝ່ໆທີ່ເຮົາສຳຜັດໄດ້ໃນທຸກທາງ, ບໍ່ວ່າຈະເປັນທາງຖົມ, ທາງຄົດລ້ຽວ, ຂຶ້ນພູລົງຫ້ວຍ, ໂຕໂຍຕ້າ ແລນຄຣູເຊີ 76 ຄັນນີ້ ໄດ້ພິສູດໃຫ້ເຮົາເຫັນແລ້ວວ່າ ມັນເປັນເພື່ອນຮ່ວມທາງທີ່ໄວ້ໃຈໄດ້ສະເໝີ. ຄວາມແຂງແກ່ນຂອງມັນເຮັດໃຫ້ເຮົາໝັ້ນໃຈທີ່ຈະພາໄປໄດ້ທຸກສະຖານທີ່. ມັນບໍ່ແມ່ນພຽງແຕ່ລົດທີ່ຈະພາເຮົາໄປເຖິງຈຸດໝາຍ, ແຕ່ມັນຄືສ່ວນໜຶ່ງຂອງການຜະຈົນໄພ. ການຜະຈົນໄພໃນລະດູຝົນບໍ່ເປັນພຽງແຕ່ການເດີນທາງ, ແຕ່ມັນແມ່ນປະສົບການທີ່ເປີດໂລກໃໝ່ໃຫ້ເຮົາໄດ້ຮູ້ຈັກກັບທຳມະຊາດອີກມຸມໜຶ່ງ ແລະ ຮູ້ຂີດຄວາມສາມາດຂອງ ແລນຄຣູເຊີ 76 ຄັນນີ້ໄດ້ດີຍິ່ງຂຶ້ນ. ໂຕໂຍຕ້າ ແລນຄຣູເຊີ ພິເສດທຸກການເດີນທາງ.